ສາທຸກຄົນເດີ ຍິນດີຕ້ອນຮັບສູ່ຄລິບໃໝ່. ຂ້ອຍແມ່ນປະກາດ ເຈົ້າກຳລັງເບິ່ງໂຍກາລາວເດີ. ມື້ນີ້ພວກເຮົາຈະຝຶກອອກກຳລັງກາຍຫາຍໃຈງ່າຍດາຍເດີ. ມາເຮັດນຳດຽວ. ນັ່ງສະບາຍໆ ເຮັດກະປາລະພາຕິ ຫາຍໃຈເຂົ້າ ຫາຍໃຈອອກ ໝົດຕາ. ນອກຈາກນັ້ນກໍຍັງເປັນການສ້າງຈິດສຳນຶກໃຫ້ປະຊາຊົນ ກໍຄືສັງຄົມໄດ້ຮັບຮູ້ ແລະ ເຂົ້າໃຈເນາະ ໃນການອະນຸລັກຮັກສາ ປົກປັກຮັກສາທຳມະຊາດ ແລ້ວກໍວັດທະນະທຳ ຮີດຄອງປະເພນີອັນດີງາມຂອງເຮົາແດ່ເນາະ ແລະ ພ້ອມທັງເປັນການສ້າງວຽກເຮັດງານທຳ ທີ່ວ່າສາມາດສ້າງລາຍຮັບໃຫ້ປະຊາຊົນທີ່ວ່າດຳລົງຊີວິດຢູ່ໃນຂົງເຂດດັ່ງກ່າວ ກໍໄດ້ມີການມີສ່ວນຮ່ວມໃນວຽກງານດັ່ງກ່າວ. ເຈົ້າ ກໍຖືວ່າຈະໃຊ້ເວລາຢູ່ 2 ມື້ກັບ 1 ຄືນເນາະ. ການໃຊ້ເວລາດັ່ງກ່າວນີ້ກໍຖືວ່າຄືຊິມີຄວາມໝາຍຄວາມສຳຄັນຫັ້ນແຫຼະ ໃນຕະຫຼອດໄລຍະທີ່ມີການຈັດກິດຈະກຳນີ້ກໍ ທີ່ປະທານທອງໄດ້ເວົ້າຜ່ານມາຫັ້ນ ກໍເປັນການສົ່ງເສີມວຽກງານການທ່ອງທ່ຽວ ມີຜົນດີຜົນສຸກນະ ມີຜົນດີຫຼາຍເລີຍເນາະ. ຄືວ່າເຮັດກິດຈະກຳໂຕນີ້ຂຶ້ນມານີ້ ເພື່ອໄວ້ດຶງດູດນັກທ່ອງທ່ຽວເຂົ້າມາທ່ອງທ່ຽວຢູ່ພາຍໃນປະເທດຂອງພວກເຮົາ ແລະ ສອງມາກໍເປັນການໂຄສະນາເຜີຍແຜ່ວຽກງານການທ່ອງທ່ຽວຂອງພວກເຮົາຕື່ມອີກ ໂດຍສະເພາະແມ່ນການທ່ອງທ່ຽວທາງທຳມະຊາດ. ປັດຈຸບັນນີ້ ພູຜາປ່າໄມ້ຢູ່ປະເທດຂອງພວກເຮົານີ້ຍັງອຸດົມສົມບູນຢູ່ ແລະ ກໍເຂດປ່າສະຫງວນນ້ຳຫ້ານີ້ກໍຍັງເປັນເຂດປ່າສະຫງວນທີ່ມີລະບົບນິເວດທີ່ດີ ມີລະບົບນິເວດທີ່ດີ. ສະນັ້ນການເປີດກິດຈະກຳດັ່ງກ່າວນີ້ກໍເປັນຄັ້ງທຳອິດ ແລະ ກໍເປັນຄັ້ງປະຫວັດສາດທີ່ເພິ່ນໄດ້ເວົ້າມາເມື່ອກີ້ນີ້ ແລະ ກໍໄດ້ຮຽນຮູ້ຫຼາຍໆຢ່າງກັບວິຖີຂອງການດຳເນີນຊີວິດແບບທຳມະຊາດ ຕິດພັນກັບ ເຂົາເອີ້ນວ່າສຳຜັດທິດທາງຂອງທຳມະຊາດ ສາມາດໄປກິນເຂົ້າປ່າບໍ ໄປຍ່າງປ່າບໍ ຫຼືວ່າໄປລ່ອງແພ ອີ່ຫຍັງຕ່າງໆ ໄດ້ຊົມທຳມະຊາດຢູ່ບ້ານເຮົາເນາະ ເປັນຄືແນວໃດ? ກໍໄປເບິ່ງປ່າທີ່ຍັງຫາຍາກຢູ່ນະ. ອັນນີ້ເວົ້າມາແລ້ວຈິນຕະນາການອອກເລີຍເນາະ. ສະນັ້ນແລ້ວເປັນການສົ່ງເສີມການທ່ອງທ່ຽວເນາະ ໂດຍສະເພາະການສົ່ງເສີມວຽກງານທ່ອງທ່ຽວທາງດ້ານທຳມະຊາດ ພັກຜ່ອນ ຫາຍໃຈປົກກະຕິ. ເຮັດອະນຸລົມວິລົມ ດຽນະມຸດດາ ຫາຍໃຈເຂົ້າ ຫາຍໃຈອອກ. ທາງເຈົ້າໜ້າທີ່ກໍໄດ້ມີການແນະນຳນັກທ່ອງທ່ຽວ ຕ້ອງຍ່າງແບບໃດ ຕ້ອງໄປແບບໃດ ທ່ອງທ່ຽວຈັ່ງໃດເນາະ. ການໄປມາຫາສູ່ປັດຈຸບັນນີ້ກໍ ໂອ້ ສະດວກສະບາຍແລ້ວ ເດີນທາງເປັນຄັນຕະຫຼອດທາງ ຂີ່ລົດໄຟໄປພຸ້ນກໍປະມານ 4 ຫາ 5 ຊົ່ວໂມງກໍຮອດແລ້ວ ບໍ່ໄດ້ດົນເນາະ. ແລະ ອຸດົມສົມບູນ ເຂດປ່າຕ່າງໆ ກໍຍັງອຸດົມສົມບູນຢູ່ ແຕ່ອຸດົມສົມບູນໄປ ສັດປ່າວ່າສິ່ງສັດນ້ຳສັດປ່າ ລະບົບນິເວດຍັງດີຢູ່ນະ. ສະນັ້ນແລ້ວພວກເຮົາມີທ່າແຮງໂຕນີ້ແລ້ວເນາະ ຕ້ອງຮັກສາ ອັນທີໜຶ່ງ ຮັກສາຄວາມປອດໄພ ຄວາມເປັນລະບຽບຮຽບຮ້ອຍໃນການທ່ອງທ່ຽວນັ້ນ ແລະກະສ້າງຈຸດດຶງດູດ ສ້າງຈຸດສົນໃຈໃຫ້ກັບນັກທ່ອງທ່ຽວ ການບໍລິການ ແລະກະຕ້ອງແນະນຳໃຫ້ຮູ້ຈັກໄດ້ຫ້າມທຳລາຍສິ່ງແວດລ້ອມ. ນີ້ແຫຼະເປັນປັດໄຈສຳຄັນເນາະ ຫ້າມເດັດຂາດເນາະ ທຳລາຍສິ່ງແວດລ້ອມ ເພື່ອຈະເຮັດໃຫ້ສິ່ງແວດລ້ອມນີ້ມັນບໍ່ຄົງທີ່. ເຈົ້າ ຈະໃຫ້ລະບົບນິເວດນີ້ມັນປ່ຽນໄປ. ເຈົ້າ ຈະໃຫ້ລະບົບນິເວດນີ້ມັນປ່ຽນໄປເນາະ ມີການທຳລາຍສິ່ງແວດລ້ອມ. ຫາຍໃຈເຂົ້າຂວາ ແບບອະນຸລັກສິ່ງແວດລ້ອມເນາະ ຫາຍໃຈອອກຊ້າຍ ຫາຍໃຈເຂົ້າຊ້າຍ ຫາຍໃຈອອກຂວາ ຫາຍໃຈເຂົ້າຂວາ ຫາຍໃຈອອກຊ້າຍ ຫາຍໃຈເຂົ້າຊ້າຍ ຫາຍໃຈອອກຂວາ ຫາຍໃຈເຂົ້າຂວາ ຫາຍໃຈອອກຊ້າຍ ຫາຍໃຈເຂົ້າຊ້າຍ ຫາຍໃຈອອກຂວາ ຫາຍໃຈເຂົ້າຂວາ ຫາຍໃຈອອກຊ້າຍ. ເຮົາສາມາດໄປທ່ຽວໄດ້. ເຈົ້າ ເຈົ້າ ເອົາ ອັນນັ້ນກໍເວົ້າເລື່ອງການທ່ອງທ່ຽວ ກໍຖືວ່າຫົກບາດພັນຄໍພໍສົມຄວນເນາະ. ອກຈາກແຂວງຫຼວງນ້ຳທາແລ້ວຈະໄປແຂວງໃດຕໍ່? ອອກຈາກແຂວງຫຼວງນ້ຳທາເຮົາອອກພາກກາງເນາະ ໄປທີ່ແຂວງຄຳມ່ວນເນາະ. ເຈົ້າ. ເຊິ່ງແຂວງຄຳມ່ວນໃນວັນທີ 18 ກັນຍາເນາະ ທ່ານ ວັນໄຊ ພົງສະຫວັນ ເຈົ້າແຂວງຄຳມ່ວນ ພ້ອມດ້ວຍພະແນກການທີ່ກ່ຽວຂ້ອງຂອງແຂວງ ພ້ອມດ້ວຍຄະນະເຄື່ອນໄຫວຕິດຕາມບັນດາໂຄງການກໍ່ສ້າງທີ່ເປັນເສັ້ນທາງຢູ່ພາຍໃນເມືອງທ່າແຂກເນາະ. ເຊິ່ງລາຍລະອຽດຈະໃຫ້ນັກຂ່າວແຂວງຄຳມ່ວນລາຍງານໃຫ້ຊາບຟັງ. ໂຄງການດັ່ງກ່າວ ເປັນລວມໃນຜ່ານກິດຈະກຳຂອງໂຄງການພັດທະນາຕົວເມືອງ ຕາມແນວທາງອະນຸພາກພື້ນແມ່ນ້ຳຂອງສີ່ ຫຼື EMFC ເພື່ອປັບປຸງເສັ້ນທາງຫາບ້ານຫີນໃຕ້ ເຊິ່ງປັດຈຸບັນກຳລັງດຳເນີນການປັບປຸງກໍ່ສ້າງ ໂຄງການເຄື່ອນໄຫວຕາມໂຄງການກໍ່ສ້າງທັງໝົດເປັນຈຳນວນ ສົ່ງເສີມການຮ່ວມມືຂອງສັງຄົມ ເພື່ອອຳນວຍຄວາມສະດວກໃຫ້ແກ່ໂຄງການກໍ່ສ້າງ ໂດຍລັດຖະບານ ເຊິ່ງການຮັບຮອງບໍລິສັດ ເພື່ອຕິດຕາມກວດກາດ້ານການກໍ່ສ້າງຕ່າງໆ ພ້ອມທັງເຮັດໜ້າໃຫ້ບໍລິສັດຜູ້ຮັບເໝົາກໍ່ສ້າງ ເຊິ່ງເອົາໃຈໃສ່ໃນການປະຕິບັດໂຄງການດັ່ງກ່າວ ໃຫ້ຊິດຊອບຕາມມະຕິຕ່າງໆ ແລະ ມາດຕະຖານການກໍ່ສ້າງ ທີ່ມີຄຸນນະພາບ ທັງຮັບປະກັນໃຫ້ໄດ້ຮັບຜົນສຳເລັດທັງສາມກຳນົດເວລາ. ຂອງແຂວງໄຊບົວລະພາ ລາຍງານຈາກແຂວງຄຳມ່ວນ. ຖືວ່າເປັນສະໂມສອນການເນາະ ສຳລັບເຮົາ ຈາກທາງແຂວງຄຳມ່ວນ ນັກຂ່າວເພິ່ນໄດ້ສົ່ງມາໃຫ້ກ່ຽວກັບການພັດທະນາພື້ນຖານໂຄງລ່າງ ທາງແຂວງຄຳມ່ວນ ແລ້ວກໍການສຶກສາອົບຮົມ ຄວາມປອດໄພ ຄວາມເປັນລະບຽບຮຽບຮ້ອຍ ໂດຍທີ່ຈະມີການໃຊ້ງົບປະມານໃນການກໍ່ສ້າງ ຈະຕ້ອງເປັນຜູ້ທີ່ເກັ່ງ ແລະ ຈະຕ້ອງເປັນຜູ້ກັບຄຸນນະພາບໄປພ້ອມ ຄືກັນກັບຄຸນນະພາບໄປພ້ອມໃນການກໍ່ສ້າງເສັ້ນທາງເນາະ. ແຕ່ມາຕໍ່ທີ່ແຂວງຄຳມ່ວນ ກໍໄດ້ນຳມາຖ່າຍພາບໃນແຂວງຊຽງຂວາງ ເພິ່ນກໍໄດ້ມີພິທີມອບພື້ນທີ່ກວດກູ້ລະເບີດອອກຈາກດິນພັດທະນາໃນຂອບເຂດວັດໄຫຫີນ ມີໄຊຍະລາມ. ທັງນີ້ກໍເພື່ອຮັບປະກັນຄວາມປອດໄພຂອງນັກທ່ອງທ່ຽວ ແລະ ປະຊາຊົນທີ່ມີຄວາມສ່ຽງຕໍ່ຊີວິດ. ລະເບີດທີ່ຕົກຄ້າງແມ່ນສາມາດລະເບີດໄດ້ທຸກເວລາ ເມື່ອຖືກຜົນກະທົບກະເທືອນ. ດັ່ງນັ້ນ ການກວດກູ້ອອກແມ່ນເພື່ອປົກປ້ອງນັກທ່ອງທ່ຽວ ແລະ ປະຊາຊົນຜູ້ທີ່ຢູ່ອາໄສເຂດໃກ້ຄຽງ ບໍ່ໃຫ້ເກີດອຸບັດຕິເຫດທີ່ຮ້າຍແຮງຂຶ້ນ, ບາດເຈັບ ຫຼື ເສຍຊີວິດ. ຄວາມໝັ້ນໃຈໃນການເດີນທາງ ເມື່ອເຂດທ່ອງທ່ຽວປອດໄພຈາກລະເບີດບໍ່ທັນເກີດ, ນັກທ່ອງທ່ຽວຈະມີຄວາມໝັ້ນໃຈໃນການເດີນທາງ ແລະ ເຂົ້າຊົມສະຖານທີ່ຕ່າງໆຫຼາຍຂຶ້ນ, ເຊິ່ງເປັນການສົ່ງເສີມການທ່ອງທ່ຽວໃຫ້ເຕີບໂຕ ເພື່ອອະນຸລັກ ແລະ ພັດທະນາສະຖານທີ່ສຳຄັນເປັນມໍລະດົກວັດທະນະທຳ, ວັດວາອາຮາມ ແລະ ເຂດບູຮານສະຖານທີ່ຕ່າງໆ ແມ່ນມີຄວາມສຳຄັນທາງດ້ານວັດທະນະທຳ ແລະ ປະຫວັດສາດ. ການມີລະເບີດບໍ່ທັນເກີດຢູ່ບໍລິເວນດັ່ງກ່າວ ຈະເປັນອຸປະສັກຕໍ່ການອະນຸລັກຮັກສາປົວແປງ ແລະ ພັດທະນາສະຖານທີ່ການກວດກູ້ລະເບີດອອກຈາກ ຊ່ວຍໃຫ້ສາມາດເຂົ້າເຖິງ ແລະ ລະດູແລມໍລະດົກເຫຼົ່ານີ້ໄດ້ຢ່າງປອດໄພ. ຖືວ່າເປັນການກໍ່ສ້າງໄປທາງແຂວງຊຽງຂວາງເນາະ ການເກັບກູ້ ຫຼືວ່າການກວດກູ້ລະເບີດອອກຈາກພື້ນທີ່ເຮັດການຜະລິດຂອງປະຊາຊົນ ຢູ່ເຂດວັດໄຫຫີນ ໄຊຍະລາມ ແລະ ເຂດວັດໄຫຫີນແດ່ ກະຫວັງວ່າຈະສ້າງ ເປັນການສະດວກຫຼາຍໆຢ່າງເນາະ ໃນການເກັບກູ້ໃນຄັ້ງນີ້. ແນ່ນອນວ່າທາງແຂວງຊຽງຂວາງເປັນແຂວງໜຶ່ງທີ່ມີການຫຼາຍໆ ແລ້ວກໍເປັນເຂດທີ່ການປະຕິບັດແດ່ເນາະ ເປັນດິນແດນທີ່ບໍ່ທົນ ໄລຍະຜ່ານມາໃນສະໄໝກ່ອນທີ່ຊິສ້າງຫັ້ນແຫຼະ ກໍຖືກສົງຄາມທຳລາຍຫຼາຍແຫ່ງ ແລ້ວກໍມີລະເບີດຕົກຄ້າງ. If you like this video, don't forget like, share and subscribe to Yoga Lao. ຢ່າລືມຕິດຕາມ Yoga Lao ເດີ. See you in the next video. ຂອບໃຈຫຼາຍໆ. ধন্যবাদ and bye bye. ພື້ນທີ່ທາງການເຮັດກະສິກຳ.